ສຳບາຍດີເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາເຮັດໝອກໝໍ້ໜໍ່ໄມ້ເນາະ. ກ່ອນອື່ນເຮົາກໍໃສ່ໜໍ່ໄມ້ລົງໄປ. ໝອກໝໍ້ກໍຄ້າຍໆແກງແຫຼະ ແຕ່ວ່າຊິໃສ່ນ້ຳໜ້ອຍ ເໝືອນເຮົາເອົາໄປໝົກ ແຕ່ວ່າເຮົາບໍ່ໄດ້ມີໃບຕອງເນາະ ເຮົາກໍເລີຍມາເຮັດໝອກໝໍ້. ໜໍ່ໄມ້ເຮົາກໍຕົ້ມຮຽບຮ້ອຍ ແລ້ວກໍສີກເປັນເສັ້ນໆ ເພື່ອຊິເອົາມາຕົ້ມໃສ່ນ້ຳຢານາງອີກລອບໜຶ່ງເນາະ. ເຮົາຊິໃສ່ນ້ຳຢານາງທີ່ເຮົາປັ່ນໄວ້ແຕ່ເມື່ອຄືນພຸ້ນແຫຼະ. ເຮົາຊິຕົ້ມນ້ຳຢານາງກັບໜໍ່ໄມ້ນີ້ຈົນກວ່ານ້ຳຢານາງເຮົາຊິແຫ້ງເນາະ ແລ້ວຄ່ອຍມາປຸງທີຫຼັງ. ເຮົາຕົ້ມໄວ້ກ່ອນ. ນີ້ ນ້ຳຢານາງແຫ້ງພຸ້ນແຫຼະ ເຮົາຈັ່ງມາໃສ່. ຖ້າມີໝູກໍໃສ່ໝູໄດ້ເນາະ ແຕ່ຂ້ອຍມື້ນີ້ບໍ່ໃສ່. ຕົ້ມໄວ້ກ່ອນ. ເຮົາຊິມາຕຽມເຄື່ອງໝອກ ໃສ່ໝອກໝໍ້ເຮົາເນາະ. ອັນນີ້ເຫັດລວມນະ. ທຳການລ້າງ. ຈັກເຂົາເອີ້ນເຫັດຫຍັງແດ່ເນາະ ໂຕນີ້ກໍໄດ້. ມັນມີສາມເຫັດ ສາມຢ່າງເຫັດ. ນີ້ຕັດຕີນຮຽບຮ້ອຍແລ້ວ ໃສ່ລົງໄປ. ອັນນີ້ຜັກຫອມ ແລ້ວກະຫອມເປເນາະ ຂະແຍງພ້ອມ ເຄື່ອງ ຊິລ້າງແລ້ວກະຕຽມໄວ້. ລ້າງນ້ຳທີສາມເນາະ ເພາະວ່າຕອນລ້າງຄັ້ງແລກກັບຄັ້ງທີສອງບໍ່ໄດ້ຖ່າຍເນາະ ລືມ. ອັນນີ້ນ້ຳທີສາມແລ້ວເດ້ ຕ້ອງລ້າງສະອາດໜ້ອຍໜຶ່ງ. ຕຽມພ້ອມ. ສ່ວນຫອມເປກັບຕົ້ນຫອມເຮົາຊິຊອຍໄວ້ເນາະ ຊອຍໃສ່ຕອນນັ້ນສຸດທ້າຍເນາະ ມັນສຸກແລ້ວຄ່ອຍເອົາໃສ່ທີຫຼັງໂຕນີ້. ທີ່ຈິງອະຕ້ອງໃສ່ ເອີ້ນຫຍັງ ຜັກແປ້ນເນາະ ຜັກແປ້ນ ຫຼືວ່າກຸຍໄຊ່ຫັ້ນນະ ມັນບໍ່ມີກໍເລີຍເອົາຕົ້ນຫອມກັບອັນຫອມເປແທນເນາະ. ຖ້າໃສ່ຜັກແປ້ນນະ ຫອມໆເລີຍ. ເຮົາບໍ່ມີ ເຮົາກໍບໍ່ໄດ້ໃສ່ ເຮົາໃສ່ຕົ້ນຫອມ ຕົ້ນຫອມກັບຫອມເປເອົາເນາະ. ເຮົາຕຽມໄວ້. ຮຽບຮ້ອຍ. ລະຫວ່າງລໍນ້ຳຢານາງມັນນັ້ນແຫ້ງ ເຮົາກໍຊິມາລວກຜັກຖ້າເນາະ. ເຮົາຊິມີຜັກອັນ ຜັກມະຮະກັບອັນກະຈຽບເນາະ. ຕົ້ມນ້ຳໃຫ້ເດືອດ ແລ້ວຄ່ອຍເອົາກະຈຽບລົງມາລວກ ໃສ່ເກືອນິດໜຶ່ງ. ປິດຝາໄວ້ກ່ອນ ຖ້າມັນຟົດແລ້ວຈັ່ງມາອັນນີ້ ໄປເບິ່ງໜໍ່ໄມ້ເຮົາເນາະ. ມາເບິ່ງໜໍ່ໄມ້ເຮົາ ນີ້ ນ້ຳເລີ່ມບົກແລ້ວ. ເຮົາກໍຊິຕົ້ມໄປເລື້ອຍໆ ຈົນກວ່ານ້ຳອັນຍານາງເຮົາຊິບົກເນາະ ແລ້ວຄ່ອຍເອົາໃສ່ເຄື່ອງແກງ ເຄື່ອງອັນທີ່ເຮົາຕຳຫັ້ນແຫຼະ. ແມ່ນແຫຼະ ເຄື່ອງແກງກັບເຫັດ. ອັນນີ້ກໍເລີ່ມບົກແລ້ວ ດຽວຈັກໜ່ອຍຈັ່ງຊິໃສ່ເນາະ. ໂອ້ຍ ນ້ຳຍານາງມັນຂຽວ ກໍເລີຍແບບເປັນສີນີ້ເລີຍ. ປິດຝາໄວ້ກ່ອນເນາະ ດຽວຈັກໜ່ອຍມາເບິ່ງອີກລອບໜຶ່ງ. ນີ້ໝໍ້ຜັກເຮົາກໍຟົດແລ້ວເນາະ. ສຽງດັງ ເຮັດໝູ່ພາໝູລວກ. ໃສ່ກະຈຽບລົງໄປເນາະ. ກະຈຽບເຮົາຊິລວກແປັບດຽວ ລວກດົນບໍ່ໄດ້ ດຽວມັນເປື່ອຍໂພດ ບໍ່ແຊບ. ຊອບແບບຄວາມກອບໆ ກຶບໆນະ ລວກແປັບດຽວກໍພໍ. ເຮົາກໍຄົນໃຫ້ມັນນັ້ນທົ່ວໆ ກະເອົາຂຶ້ນເລີຍເນາະ. ລວກປະມານ 1 ນາທີພໍ ກະເອົາເລີຍ. າະວ່າກະຈຽບມັນເປື່ອຍໄວແລ້ວ ແປັບດຽວ. ສ່ວນໜໍ່ໄມ້ເຮົາກໍເລີ່ມແຫ້ງ ນ້ຳແຫ້ງແລ້ວ. ກະຈຽບໄດ້ທີ່ແລ້ວ ພໍແລ້ວ ບໍ່ຕ້ອງຫຼາຍ ເອົາຂຶ້ນໄດ້ເລີຍເນາະ. ເອົາໄວ້ດົນນີ້ບໍ່ໄດ້ ເປື່ອຍໂພດ ບໍ່ແຊບ. ຊອບແບບກອບໆ ນຸ້ມໆ. ເອົາຂຶ້ນມາຮຽບຮ້ອຍ. ສ່ວນຜັກມະຮະກະລວກແປັບດຽວຄືກັນ ເພາະວ່າລວກດົນຫຼາຍມັນກະຂົມແຮງ. ເຮົາກໍຊິບໍ່ແກະເຊືອກມັນອອກດອກ ເພາະວ່າຈຸ່ມເອົາໄດ້ງ່າຍດີ. ລວກຜັກແລ້ວ ເຮົາກໍຊິໄປປຸງໜໍ່ໄມ້ເຮົາຕໍ່ເນາະ. ປິດໄຟ ເອີຍ ປິດແກັສກ່ອນ. ເອົາຂຶ້ນໄດ້ເລີຍເນາະ ພໍແລ້ວ. ສະເດັດນ້ຳແລ້ວກໍເອົາຂຶ້ນເລີຍ. ມັນຊິຂົມອຳລຳ ກິນກັບຊຸບໜໍ່ໄມ້ນີ້ແຊບ. ໝໍ້ໜໍ່ໄມ້ຮຽບຮ້ອຍ. ມາປຸງໜໍ່ໄມ້ກັນເນາະ. ໜໍ່ໄມ້ເລີ່ມແຫ້ງແລ້ວ. ໃສ່ເຂົ້າເບືອກັບບັກພິກ ແລ້ວກະທີ່ເຮົາຕຳລົງໄປເລີຍ. ນ້ຳຍານາງເລີ່ມແຫ້ງແລ້ວຈ້າ. ຄ່ອຍຄົນເນາະ ເພາະວ່ານ້ຳເຂົ້າເບືອມັນຈະໄດ້ແຕກໄວໆ ມັນຈະເປັນກ້ອນ. ນີ້ ເລີ່ມສີສັນເປັນຕາແຊບແລ້ວ. ດຽວຊິໃສ່ເຫັດ ໃສ່ທີ່ເຮົາຕຽມໄວ້ລົງໄປເລີຍເນາະ ແລ້ວກໍປຸງບາດນີ້ ໃສ່ເຫັດລົງໄປເລີຍ. ຜັກຂະແຍງຕິດລົງໄປນຳບໍ່ເປັນຫຍັງເນາະ ເຮົາລ້າງລວມກັນ. ມັນຫອມໆເດ້. ຮຽບຮ້ອຍເຫັດເຮົາ. ຊ່ວງນີ້ຕ້ອງຄ່ອຍໆຄົນເນາະ ເພາະວ່າມັນມີເຂົ້າເບືອແລ້ວມັນຊິຕິດກົ້ນໝໍ້ ເພາະວ່ານ້ຳມັນແຫ້ງແລ້ວ. ພະຍາຍາມຄົນຕະຫຼອດ. ເຮົາຊິມາປຸງເນາະ ບາດນີ້ເນາະ ໃສ່ນ້ຳປາແດກລົງໄປ. ປາແດກມັນເບິດພໍດີເນາະ ກໍເລີຍໃສ່ເບິດເລີຍ. ຕາມດ້ວຍຜົງນົວໃສ່ລົງໄປ 2 ຊ້ອນ. ໃສ່ເກືອໜ້ອຍໜຶ່ງເນາະ ເພາະວ່ານ້ຳປາແດກຫຼາຍແລ້ວ ໃສ່ນິດດຽວພໍ ຢ້ານມັນເຄັມ. ນີ້ ເພາະວ່ານ້ຳມັນອອກມາຈາກເຫັດ ມັນກໍເລີຍຫຼາຍຂຶ້ນມາອີກເນາະ ເຮົາກໍຊິຕົ້ມເລື້ອຍໆ. ຂໍອະໄພນຳຫຼາຍໆເນາະ ສະໝັກນ້ຳລາຍ ຈົນກວ່ານ້ຳມັນຊິແຫ້ງ ແບບນ້ຳມັນຄຸກຄລິເນາະ ແບບນ້ຳມັນຊິບໍ່ແຫ້ງຫຼາຍປານໃດກໍໄດ້ ແລ້ວແຕ່ມັກເນາະ ມັກນ້ຳຫຼາຍໆກໍເອົາໄວ້ຄືນ້ຳແກງກໍໄດ້. ດຽວຂ້ອຍຊິມັກແບບຂຸ້ນໆຈັກໜ່ອຍ ກໍເລີຍຕົ້ມຕໍ່ອີກສັກພັກໜຶ່ງ ດຽວມາເບິ່ງອີກຮອບໜຶ່ງເນາະ. ຕະແດນ ມາເບິ່ງໝໍ້ເຮົາເນາະ ເລີ່ມໄດ້ທີ່ແລ້ວຈ້າ. ດຽວເຮົາຊິໃສ່ຜັກຂະແຍງລົງໄປ ແລ້ວກະຕົ້ນຫອມ ແລ້ວຂາດບໍ່ໄດ້ກໍຄືໃນງາເນາະ ເຮົາໄປຕຳຮຽບຮ້ອຍ ໃນງາຂົ້ວຕ້ອງໃສ່ເນາະ ຊິເພີ່ມຄວາມຫອມ. ໃສ່ຜັກຂະແຍງລົງໄປ ມັນກໍຄ້າຍແກງແຫຼະ ແຕ່ວ່າແກງມັນຈະບໍ່ໃສ່ໃນງາ ຫຼືວ່າຕົ້ນຫອມ ບໍ່ໄດ້ໃສ່ນະ ບໍ່ໄດ້ຕ້ອງໃສ່. ປິດແກັສໄດ້ເລີຍນະ ເພາະວ່າມັນສຸກແລ້ວ. ໃນງາເຮົາກໍຕຳຮຽບຮ້ອຍແລ້ວ. ນີ້ງາຂົ້ວຫອມໆ ໃສ່ເລີຍ ຫອມໆ ຖ້າໃສ່ງາລົງໄປຈັ່ງຊິຫອມແຮງ. ສູດນີ້ລອງເຮັດເບິ່ງເນາະ ແຊບໆ ແຕ່ວ່າມັນກະຊິຫຼາຍຂັ້ນຕອນແດ່ຈັກໜ້ອຍເນາະ ແຕ່ກໍບໍ່ຍາກ. ກໍໃສ່ຕົ້ນຫອມທີ່ເຮົາຊອຍໄວ້ກັບອັນຫອມເປເນາະ ໃສ່ລົງໄປເລີຍ. ນ້ຳກໍຕ້ອງແຫ້ງກວ່ານີ້ ແຕ່ວ່າອັນນີ້ມັນບໍ່ແຫ້ງແລ້ວ ເມື່ອຍແລ້ວ ຊິໄປອາບນ້ຳ ກໍເລີຍແບບບໍ່ໄຫວແລ້ວ ຮ້ອນແຮງ. ເອົາສ່ຳນີ້ສ່ຳຊະ ພໍດີແຫຼະ ສ່ຳນີ້ ນ້ຳຂຸກຂິເນາະ ໄວ້ສົດໄວ້ຈ້ຳ. ນີ້ຄືໝອກໝໍ້ໜໍ່ໄມ້ຂອງຂ້ອຍເນາະ ຫຼືຊິວ່າໝົກໝໍ້ກໍໄດ້ເນາະ ໝົກໝໍ້ ໝອກໝໍ້ກໍໄດ້ເບິດ. ຫອມຂະໜາດ ຫອມໃນງາ ຖ້າໃສ່ໃນງາແຫຼະ ເພີເຟັກເລີຍ ຫອມ. ຮຽບຮ້ອຍ ນີ້ແຫຼະ. ປົກກະຕິຂ້ອຍຊິບໍ່ໄດ້ໃສ່ເຫັດເນາະ ແຕ່ວ່າໜໍ່ໄມ້ມັນໜ້ອຍ ກໍເລີຍເອົາເຫັດມາໃສ່ເພີ່ມ ຢ້ານບໍ່ອີ່ມ. ເຮັດແຕ່ລະເທື່ອບໍ່ເຄີຍໃສ່ເຫັດດອກ ແຕ່ກໍເຮັດໃສ່ໄດ້ໝົດຫັ້ນແຫຼະ. ຊິມເບິ່ງກ່ອນເນາະ. ແຊບ ຫອມ ຫອມໃນງາແຮງ. ມາເດີ ບາດນີ້ກິນເຂົ້ານຳກັນແຊບໆ ກິນກັບເຂົ້າ ເຂົ້າໜຽວຮ້ອນໆ ເຮົາໜຶ້ງຮຽບຮ້ອຍແລ້ວ ແຊບແທ້ແນ່ນອນ. ນີ້ມາເບິ່ງໃກ້ໆ ໜ້າຕາ ອັນທີ່ດຳໆ ນີ້ເປັນນ້ຳຢານາງເນາະ ເວລາເຮົາຕົ້ມດົນໆ ມັນຊິເປັນດຳໆ. ເປັນຕາແຊບແຮງ. ມາເດີ ມາເດີ ລາໄປກ່ອນແຫຼະ ໄປກິນເຂົ້າກິນນ້ຳ ລົງເຮັດວຽກແລ້ວ ຮອດເວລາແລ້ວ ໄປແລ້ວ ສະບາຍດີ.